ທ່ານຜູ້ຊົມ, ໃນມື້ວານນີ້ 12 ພຶດສະພາ 2026 ສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ເລີມທິ ເຟືອງແທ່ງ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ໂອກາດເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 12 ຫາ 13 ພຶດສະພານີ້. ໃນໂອກາດນີ້, ສະຫາຍ ເພັດ ພົມພິພັກ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ສະຫາຍນາງ ເລີມທິ ເຟືອງແທ່ງ ພ້ອມຄະນະທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການຈັດກອງປະຊຸມພົບປະຂອງສອງກະຊວງ ຄື ກະຊວງວັດທະນະທຳ ແລະ ການທ່ອງທ່ຽວລາວ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຫວຽດນາມ. ທັງສອງກະຊວງຍັງໄດ້ເຊັນບົດບັນທຶກຮ່ວມມືກັນສະບັບປີ 2026 ຫາ 2030 ພ້ອມຕີລາຄາສູງຕໍ່ການພົວພັນຮ່ວມມືຮອບດ້ານໃນວຽກງານຕ່າງໆ ລະຫວ່າງກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ ແລະ ຫ້ອງວ່າການສູນກາງພັກໃນໄລຍະຜ່ານມາ, ໂດຍສະເພາະການພົວພັນຮ່ວມມືໃນການສ້າງສວນສາທາລະນະມິດຕະພາບລາວ-ຫວຽດນາມທີ່ດົງໝາກຄາຍ ນະຄອນຫຼວງວຽງຈັນ ແລະ ອື່ນໆ, ເຊິ່ງເປັນນິມິດໝາຍອັນສຳຄັນໃນການເສີມສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ, ຍຸດທະສາດລະຫວ່າງສອງພັກ, ສອງລັດ, ລະຫວ່າງປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍນາງ ເລີມທິ ເຟືອງແທ່ງ ໄດ້ກ່າວສະແດງຄວາມຂອບໃຈຕໍ່ສະຫາຍ ເພັດ ພົມພິພັກ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫາຍທີ່ໄດ້ຮັບຕຳແໜ່ງໃໝ່ເປັນກຳມະການກົມການເມືອງສູນກາງພັກເມື່ອບໍ່ດົນມານີ້, ພ້ອມລາຍງານຈຸດປະສົງໃນການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ໃຫ້ຮັບຊາບຕື່ມອີກ.